ນີ້. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກ່າວທັກທາຍສະບາຍດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ແລ້ວກະສຳລັບມື້ນີ້ແມ່ນຂ້ອຍຊິພາທຸກຄົນເບິ່ງ ຊິໄປຫວ່ານແຮ່ຕຶກແຮ່ເນາະ, ກໍຄືເມື່ອກີ້ນີ້ແຫຼະ ແບບກະທັນຫັນເລີຍ, ບ່າວຍືງກະບໍ່ໄດ້ຖ່າຍບໍ່ໄດ້ເບດ, ກໍຄືເຮົາໄປສົ່ງປ້າເນາະ, ປ້າເພິ່ນເຈັບທ້ອງເນາະ, ກໍເລີຍໄປສົ່ງກັບລົດເມື່ອກີ້. ໄປສົ່ງໃຫ້ໄປໂຮງໝໍເມືອງ, ກໍເລີຍເຮົາໄປສົ່ງຮອດນີ້ແຫຼະ ຮອດນ້ຳຫ້ວຍ, ເພາະວ່າມີລົດແຕ່ເມືອງເພິ່ນມາຮັບເອົາ ລົດແພດເນາະ. ເຮົາກໍສົ່ງແຕ່ບ້ານເຮົາຮອດຫ້ວຍນີ້ແຫຼະ, ເພາະວ່າແຕ່ຫ້ວຍນີ້ຮອດບ້ານນີ້ທາງມັນຍາກ, ລົດໃຫຍ່ເຂົ້າບໍ່ໄດ້ຢູ່ບ້ານເຮົາ, ກໍເລີຍເຮົາສົ່ງກັບລົດຈັກມາສົ່ງຢູ່ຮອດຫ້ວຍນີ້ແຫຼະ. ແຕ່ນີ້ຫາເມືອງນີ້ມັນມີລົດໃຫຍ່ ລົດແພດມາເມື່ອກີ້ແຫຼະ, ກໍເລີຍໃຫ້ເພິ່ນຂຶ້ນເນາະ. ແລ້ວກະທີມງານທີ່ເຮົາໄປສົ່ງແມ່ນພຸ້ນແຫຼະ ກຳລັງຫວ່ານແຮ່, ກໍເລີຍບ່າວຍືງກະຊິອັບເດດ, ແຕ່ວ່າຊ່ວງໄປສົ່ງກີ້ກະບ່າວຍືງກະບໍ່ທັນ ເພາະວ່າເຂົາເຈົ້າໄປບອກວ່າປ້າປວດທ້ອງເນາະ, ກໍເລີຍບ່າວຍືງກະຮີບເລີຍ ບໍ່ທັນໄດ້ຕັ້ງຕົວວ່າຊິອັບເດດແນວໃດແນວໃດ. ມີແຕ່ຕອນນີ້ເຮົາຊິອັບເດດໃຫ້ທຸກຄົນເບິ່ງການຫາຫວ່ານແຮ່ຫາປາມື້ນີ້ເນາະ, ແລ້ວກະຫຼັງຈາກເຮົາຫວ່ານແຮ່ຫາປາແລ້ວ ຖ້າວ່າເຮົາໄດ້ຫຼືບໍ່ໄດ້ກະຈັ່ງເຮົາກັບບ້ານ, ເພາະວ່າເຂົ້ານ້ຳເຮົາກໍບໍ່ໄດ້ຖືມານຳເນາະ, ມັນຈວນ ເຮົາກໍເລີຍກັບບ້ານຈັກໜ້ອຍ ຫຼັງຈາກເຮົາໄປຫວ່ານແຮ່ ຫຼືວ່າຫາປາອາບນ້ຳແຫຼະ, ອາກາດມັນຮ້ອນແຮງນີ້. ເອົ້າ ບໍ່ໄດ້ຫ່າງ ແຕ່ທຸກຄົນໄປຕິດຕາມເບິ່ງກັບພວກເຮົາເລີຍ. ນ້ຳຂຸ່ນພີ່ນ້ອງເນາະ, ທີມງານເຮົາສາມຄົນຫວ່ານແຮ່ ສີ່ຄົນກັບຂ້ອຍ. ນ້ຳມັນຂຸ່ນແຮງ ເພາະວ່າຢູ່ເທິງຫັ້ນມີຄົນຫວຽດເຮັດບໍ່ຄຳ. ສາມຄົນລົງ, ບ່າວຍືງກະຖືເຄື່ອງຂອງໃຫ້ເຂົາເຈົ້າສາມຄົນລົງຫວ່ານແຮ່. ປາຕິດຫີນນີ້ ເພິ່ນແກ່ງມາແຕ່ຫັ້ນນະ. ນີ້ພີ່ນ້ອງ ເພິ່ນແກ່ງປາກົດບໍ່ຫຍັງນີ້ ນີ້ໆໆ ພີ່ນ້ອງເບິ່ງ ນີ້ ປາກົດ ປາໂກະບໍ່ນີ້ ກໍໄດ້ແລ້ວພີ່ນ້ອງເນາະ. ນີ້ ພໍໄດ້ເອົາມາປົ່ນແຈ່ວ. ນີ້ປາແກ້ມແດງ ເພິ່ນແກ່ງມາ ບ່າວຍືງກໍເລີຍຫຼົບ ຢ້ານຖືກຫົວ. ໃສ່ແລ້ວ ປາຕິດຫີນ ບ່າວຍືງກໍເກັບບໍ່ທັນພີ່ນ້ອງເອີຍ. ປາຕິດຫີນ ຮ້ອນແຮງພີ່ນ້ອງເອີຍ. ນີ້ ໄດ້ສ່ຳປົ່ນທ່ຽງມື້ນີ້ແຫຼະເນາະ. ເຮົາກະຫວ່ານໄປຫວ່ານໄປ ຈັກໜ້ອຍຈຶ່ງຄ່ອຍກັບບ້ານ ມາເຮັດກິນເຮັດຢາກຢູ່ບ້ານນີ້ແຫຼະ. ພຸ້ນພີ່ນ້ອງ ເຈົ້າໄດ້ແຫຼະປາ ແຕ່ວ່າແຮ່ຂອງເຮົາມັນແຮ່ຕານ້ອຍເນາະ ກໍໄດ້ປາປະມານນີ້ແຫຼະ ມັນກໍຈະບໍ່ໃຫຍ່ ແຮ່ຂອງເຮົາມັນຕານ້ອຍ. າແຊບໆ ພີ່ນ້ອງ ປາຄຽງ ປາແກ້ມແດງ. ໄດ້ສ່ຳອາຫານທ່ຽງມື້ນີ້ແຫຼະ ນີ້ໆ ປາແກ້ມແດງໂຕໃຫຍ່ໆ ນີ້. ເອົາ ໄປຕໍ່ອີກພີ່ນ້ອງ ບ່າວຍືງກໍຊິເປັນຄົນຖືເຄື່ອງຖືປານີ້ແຫຼະ ໃຫ້ທີມງານເພິ່ນຫວ່ານແຫ. ບັນຍາກາດກໍແດດແດດ ພີ່ນ້ອງເອີຍ. ມຸດເລີຍແຫຼະພີ່ນ້ອງ ຫວ່ານແຫແລ້ວກໍມຸດງົມງົມ ເພາະວ່າປາມັນບໍ່ຄ່ອຍນີ້ ຊ່ວງນ້ຳຂຸ່ນແບບນີ້ນີ້. ປາແຊບໆ ພີ່ນ້ອງເອີຍ. ອັນນີ້ປາຄຽງ. ອັນນີ້ແມ່ນປາແກ້ມແດງ. ຕອນນີ້ກະທີມງານເຮົາວ່າຊິກັບ ກຽມກັບແລ້ວພີ່ນ້ອງເນາະ. ເພິ່ນຍ່າງເມືອທາງນັ້ນ. ນີ້ແຫຼະປາຂອງເຮົານີ້ ແລ້ວກະຍັງມີອີກນຳເຂົາເຈົ້າຫັ້ນສອງສາມໂຕ ວ່າຊິກຽມກັບເລີຍ. ເພິ່ນກະຍ່າງກັບ. ໂອ້ ຢາກແກະສອງປາວ່ະ. ລຽບຮ້ອຍພີ່ນ້ອງ ກຽມກັບແລ້ວບັດນີ້. ຕອນນີ້ກະມາຮອດບ້ານເນາະ. ອັນນີ້ແຫຼະຜົນງານປາທີ່ໄປຫາມາກິນແຫຼະ. ແລ້ວກະເມຍຊິເຮັດເລີຍນີ້ ເທໃສ່ຖ້ວຍ. ເຮົາຊິເຮັດແລ້ວກະແບ່ງໃຫ້ເຂົາເຈົ້າຈັກໜ້ອຍເນາະ ໄປເຢາະໃຫ້. ເຂົາໃຫ້ບ່າວຍືງໄປເຮັດ ເລີຍບ່າວຍືງເອົາມາ. ເຮົາເຮັດແລ້ວກໍຈຶ່ງແບ່ງໃຫ້ເຂົາເຈົ້າຈັກໜ້ອຍ. ເຮົາຊິເຊາະໄສ້ມັນອອກອີກ. ເພດປາໂຕນີ້ນີ້ແມ່ນເຮົາກິນ ຂີ້ມັນ ລົດຊາດມັນຊິຂົມໆ ແຕ່ວ່າກິນແຊບ ຂົມແຊບ. ໂຕໃດປາໂຕໃຫຍ່ໆນີ້ ເຮົາຈະຫັນເປັນຕອນພໍດີເລີຍ. ຊອຍເຄື່ອງຫອມອີກ. ບາດນີ້ເຮົາຈະເລີ່ມປຸງເລີຍ ໃສ່ໝາກພິກ ກະທຽມ ໝາກແຄນທີ່ເຮົາຕຳລຽບຮ້ອຍ. ເຮົາຊິເອາະເອົາ ແລ້ວກະໃສ່ຫອມແດງ ຂີງ ໃສ່ຫອມບົ່ວອີກ. ເຮົາຊິປຸງບາດດຽວ ໃສ່ເກືອແປ້ງນົວ. ເກືອ ກະໃສ່ຜົງນົວອີກ. ໃສ່ນ້ຳປາ. ປະສົມເລີຍ ບາດນີ້ລຽບຮ້ອຍ ເຮົາປຸງ. ຈະເທລົງໝໍ້ເລີຍພີ່ນ້ອງ. ເອາະ ເຮົາເອີ້ນ ຫຼືວ່າອົບເນາະພີ່ນ້ອງເນາະ. ລຽບຮ້ອຍ. ເຮົາໃສ່ໄຟນີ້ ບໍ່ໃສ່ແຮງຫຼາຍ ຄ່ອຍໆໃສ່. ຕອນນີ້ກະໜ້າໃກ້ຊິສຸກແລ້ວພີ່ນ້ອງເນາະ. ອາຍມັນໂຜ່ແລ້ວ. ນີ້ ເຮົາບໍ່ໄດ້ໃສ່ນ້ຳເມື່ອກີ້ເນາະພີ່ນ້ອງເນາະ. ແຕ່ວ່າດຽວນີ້ມັນມີນ້ຳ. ຖ້ວຍກະລຽບຮ້ອຍ ເຮົາຕຽມໄວ້ສີ່ໃບ ເພາະວ່າສີ່ຄົນ ສີ່ຄອບຄົວ ເຮົາຕ້ອງໄດ້ແບ່ງສີ່ຄອບຄົວເນາະ. ຕອນນີ້ກະໜ້າຈະສຸກ ເຮົາຈະເປີດເບິ່ງເບິ່ງ. ສຸກລຽບຮ້ອຍແລ້ວພີ່ນ້ອງ. ອົບປາ ເອາະປາພີ່ນ້ອງ. ເຮົາຈະແບ່ງໃຫ້ມັນທໍ່ກັນເລີຍພີ່ນ້ອງ ສີ່ຖ້ວຍ ມີນ້ອຍກະແບ່ງກັນນ້ອຍພີ່ນ້ອງ. ຕອນນີ້ກະລຽບຮ້ອຍ ເຮົາແບ່ງເນາະ ມີແຕ່ເຮົາຊິເອົາມາໃຫ້ເລີຍ ຖ້ວຍນີ້ ສາມຄອບຄົວ ພວກເຮົານີ້ຖ້ວຍໜຶ່ງເຮົາເອົາ. ປາທີ່ເຮົາເອົາອອກກີ້ກະລຽບຮ້ອຍ ເຮົາເອົາໄປແບ່ງໃຫ້ທີມງານທີ່ໄປເມື່ອກີ້ແຫຼະ. ອັນນີ້ແມ່ນເຮົາຊິແກງຜັກເນາະ ແກງຜັກແລ້ວກະໃສ່ຊີ້ນໄກ່ ເພາະວ່າຢ້ານບໍ່ພໍກິນ ເພາະວ່າປາເຮົາແບ່ງມາກິນສ່ຳນີ້ໜ້ອຍໜຶ່ງ ຢ້ານບໍ່ພໍກິນກໍເລີຍແກງຜັກອີກ ໃສ່ຊີ້ນໄກ່ໜ້ອຍໜຶ່ງ. ຕອນນີ້ກະສຸກລຽບຮ້ອຍພີ່ນ້ອງເນາະ ໃສ່ຫອມບົວ. ອັນນີ້ເຮົາໃສ່ຜັກນີ້. ໃສ່ນ້ຳ. ລຽບຮ້ອຍ. ຕອນນີ້ກະລຽບຮ້ອຍ ເຮົາແຕ່ງກັບເຂົ້າຂອງເຮົາ. ອັນນີ້ແມ່ນເຄື່ອງໃນໄກ່ ເຮົາແກງໃສ່ຜັກກະຫຼ່ຳປີ ແລ້ວກະນີ້ແຫຼະ ປາທີ່ເຮົາແບ່ງນີ້ ຄົນລະປະມານນີ້ແຫຼະພີ່ນ້ອງ ສີ່ຄົນພີ່ນ້ອງ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງກັບເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍ ເອີ້ນລຸງປ້າມາກິນເຂົ້າ. ເອົາ ມາ ມາ ມາກິນເຂົ້າທ່ຽງນຳກັນ. ເອີ ກິນ. ນ້ອງພອຍນີ້ບໍ່ສູ້ກິນນະເຂົ້າດຽວນີ້ ນີ້ກິນແນວຫວານແນວສົ້ມນີ້ ກິນຂະໜົມ ກິນໝາກໄມ້. ບອກໃຫ້ກິນນະເຂົ້າ ກິນນ້ຳບໍ່ຍອມກິນ. ໂອ້ຍ. ປາຕິທິນ ປາຕິທິນ ມັນດີພີ່ນ້ອງ.